ະເລີນພອນ ຈະເລີນທຳ ຍາດໂຍມສາທຸຊົນທຸກທ່ານ. ມື້ນີ້ອາດຕະມາພາບຈັກໄດ້ມາໃຫ້ຂໍ້ຄິດທຳມະໃນການໃຊ້ຊີວິດປະຈຳວັນ ໃນຫົວຂໍ້ຄຸນຄ່າຂອງຄູ່ຊີວິດ. ຄູ່ຊີວິດນັ້ນໝາຍເຖິງຄົນສອງຄົນທີ່ຢູ່ຮ່ວມກັນ, ໃຊ້ຊີວິດຮ່ວມກັນ, ແບ່ງສຸກແບ່ງທຸກ, ສ້າງເນື້ອສ້າງຕົວ, ສ້າງຄອບສ້າງຄົວນຳກັນ, ມີອັນໃດກໍແບ່ງປັນກັນ. ຄູ່ຊີວິດເກີດຂຶ້ນໄດ້ເພາະມີເຫດເກີດຂຶ້ນຈາກຄວາມຮັກ. ພະພຸດທະອົງໄດ້ກ່າວໄວ້ເຖິງຄວາມຮັກ ແລະ ສາເຫດຂອງຄວາມຮັກໄວ້ດັ່ງນີ້ ເປັນພາສາບາລີວ່າ ບຸບເພວະສັນນິວາເສນະ ປັດຈຸປັນນະຫິເຕນະວາ ເອວັນຕັງ ຊາຍະເຕ ເປມັງ ອຸປະລັງວະ ຍະໂສທະເກ. ຄວາມຮັກນັ້ນເກີດຂຶ້ນດ້ວຍເຫດສອງປະການ ຄືການເຄີຍຢູ່ຮ່ວມກັນໃນອະດີດຕະຊາດ ໜຶ່ງ, ສອງ ກໍຄືການໄດ້ເກື້ອກູນກັນໃນປັດຈຸບັນ ເໝືອນກັບດອກບົວທີ່ເກີດຈາກຕົມ. ສາເຫດກໍຄືໄດ້ອາໄສຕົມນັ້ນເອງເກີດຂຶ້ນ. ສະນັ້ນ ຄວາມເກີດຂຶ້ນຂອງຄວາມຮັກທີ່ຈະສ້າງຊີວິດຄູ່ໃນແຕ່ລະຄູ່ທີ່ພົບພໍ້ກັນນະ, ຄວາມຮັກນີ້ ພະພຸດທະອົງໄດ້ຈຳແນກໄວ້ຫຼາຍລຳດັບດ້ວຍກັນ. ໜຶ່ງ ຄວາມຮັກແບບຫຍາບໆ ກໍຄືຄວາມຮັກແບບລາຄະ. ຄວາມຮັກແບບລາຄະເປັນຄວາມຮັກທາງເນື້ອໜັງ, ເປັນຄວາມຕ້ອງການຄວາມສຸກດ້ານຜັດສະ ຄືການສຳຜັດ ແລະ ການຕ້ອງການໃນເລື່ອງຂອງເນື້ອໜັງ, ການຕ້ອງການດ້ວຍຄວາມຫຼົງໄຫຼ, ເປັນຄວາມຮັກທີ່ປະກອບດ້ວຍຕັນຫາ ແລະ ກິເລດຢ່າງເຕັມທີ່. ຄວາມຮັກຢ່າງທີສອງຄືສະເນຫາ. ຄວາມຮັກນີ້ເກີດຂຶ້ນຈາກການເກື້ອກູນກັນ, ເກີດຂຶ້ນຈາກການມັກພໍໃຈໃນສິ່ງທີ່ອີກຝ່າຍໜຶ່ງເປັນ. ຄວາມຮັກຕໍ່ມາຄືຄວາມຮັກແບບເມດຕາ. ໂຕນີ້ເປັນຄວາມຮັກທີ່ຍົກລະດັບຂຶ້ນມາອີກຄັ້ງໜຶ່ງ, ເທື່ອໜຶ່ງ, ກໍຄືຄວາມຮັກທີ່ເກີດຂຶ້ນຈາກການໄດ້ຊ່ອຍເຫຼືອ, ການໄດ້ເຫັນເອິກເຫັນໃຈ ໃນການທີ່ຈະແບ່ງປັນ, ແບ່ງເບົາໃນເລື່ອງພາລະ, ໃນເລື່ອງຄວາມທຸກໃຈ, ໃນເລື່ອງຄວາມທຸກກາຍ, ເກື້ອກູນກັນ ໂດຍເຫັນປະໂຫຍດອີກຝ່າຍໜຶ່ງ. ສ່ວນຄວາມຮັກທີ່ຍົກລະດັບຂຶ້ນມາອີກຊັ້ນໜຶ່ງກໍຄື ຄວາມຮັກແບບກະລຸນາ, ເປັນຄວາມຮັກທີ່ບໍ່ຕ້ອງການຜົນຕອບແທນຈາກສິ່ງໃດ, ມີແຕ່ໃຫ້ເພື່ອໃຫ້ອີກຝ່າຍໜຶ່ງໄດ້ປະສົບແຕ່ຄວາມສຸກ, ໄດ້ພົ້ນຈາກຄວາມທຸກ. ອອກຕົນຍາດໂຍມທັງຫຼາຍ, ຄວາມຮັກດັ່ງທີ່ອາດຕະມາໄດ້ກ່າວມານັ້ນ, ຊີວິດຄູ່ຈຳເປັນຕ້ອງເໜືອກວ່າຄວາມຮັກແບບລາຄະ ແລະ ຄວາມຮັກແບບສະເນຫາ. ຄວາມຮັກໃນຊີວິດຄູ່ຈະຈະເລີນຮຸ່ງເຮືອງໄດ້ຕໍ່ໄປ ຕ້ອງເປັນຄວາມຮັກທີ່ປະກອບດ້ວຍເມດຕາ, ຄືຄວາມເຫັນເອິກເຫັນໃຈ, ຄວາມເກື້ອກູນກັນ. ຮັກເພາະເປັນການແບ່ງປັນ, ຮັກເພື່ອເປັນການເສຍສະຫຼະໃຫ້ອີກຝ່າຍໜຶ່ງນະ, ເປັນການປັບເຂົ້າຫາກັນລະຫວ່າງຄູ່ຊີວິດອີກຄູ່ໜຶ່ງ. ຄວາມຮັກທີ່ຈະຍືນຍົງນຳກັນໄດ້ນັ້ນຄື ໜຶ່ງ ເປັນການຄວາມຮັກທີ່ບໍ່ຜູກພັນຈົນເກີນໄປ. ຖ້າເປັນຄວາມຮັກທີ່ຜູກພັນຈົນເກີນໄປ ຈະເປັນຄວາມຮັກແບບລາຄະ, ເປັນຄວາມຮັກເພື່ອຄອບຄອງ, ເປັນຄວາມຮັກເພື່ອຈຳກັດສິດອີກຝ່າຍໜຶ່ງ, ເປັນການເຮັດໃຫ້ອີກຝ່າຍໜຶ່ງເກີດຄວາມອຶດອັດໃຈ, ເກີດຄວາມຄັບຂ້ອງໃຈ, ເກີດຄວາມລຳບາກໃຈທີ່ຈະຢູ່ດ້ວຍກັນ. ສະນັ້ນ ທຳມະທີ່ຈະເປັນສ່ວນໜຶ່ງໃນການເຮັດໃຫ້ຊີວິດນັ້ນມີຄວາມສຸກ ກໍຄືເມດຕາ, ການໃຫ້ກຽດ, ການເຫັນເອິກເຫັນໃຈ, ການຍອມເຊິ່ງກັນແລະກັນນະ, ບໍ່ແມ່ນເອົາປຽບອີກຝ່າຍໜຶ່ງ ເພາະວ່າເຫັນວ່າຄວາມສຸກຂອງຕົນເອງນັ້ນເໜືອກວ່າ. ອີກຕໍ່ມາກໍຄືການຢ່າເຫັນແກ່ຕົວຈົນເກີນໄປນະ, ການທີ່ຫຼາຍຄູ່ ຫຼື ຫຼາຍຄົນສະແດງຄວາມເຫັນແກ່ຕົວ ເພາະວ່າຕ້ອງການ ແລະ ຢາກໃຫ້ຄົນອື່ນເຮັດກັບຕົນເອງຕາມທີ່ຕົນເອງຕ້ອງການ. ອັນນີ້ຖືວ່າເປັນການເຮັດໃຫ້ຄວາມຮັກຂອງຄູ່ຊີວິດນັ້ນຈືດ ແລະ ກະຢູ່ໄດ້ບໍ່ຍືນຍາວ. ທຳມະໃນມື້ນີ້ອາດຕະມາພາບໄດ້ນຳມາຊີ້ແຈງ, ໄດ້ມາສະເໜີໃຫ້ອອກຕົນຍາດໂຍມທັງຫຼາຍໄດ້ຮັບຮູ້ຮັບຟັງ. ກໍຂໍໃຫ້ອອກຕົນຍາດໂຍມທັງຫຼາຍໄດ້ຮັກອີກຄູ່ໜຶ່ງ, ອີກຝ່າຍໜຶ່ງ ໃຫ້ມີແຕ່ຄວາມສຸກ, ແບ່ງປັນກັນ, ພໍ້ກັນເຄິ່ງທາງ 50-50 ເໝືອນກັບຈິກຊໍທີ່ຕໍ່ກັນນະ. ຈິກຊໍຈະຕໍ່ກັນໄດ້ກໍຕໍ່ເມື່ອຈິກຊໍສ່ວນໜຶ່ງຍື່ນອອກມາ, ອີກສ່ວນໜຶ່ງກໍເວົ້າເຂົ້າໄປນະ, ກໍສາມາດທີ່ຈະຕໍ່ຈິກຊໍນັ້ນໃຫ້ເປັນຮູບຮ່າງ ແລະ ຕິດຕໍ່ກັນໄດ້. ຈະເລີນພອນ, ຈະເລີນທຳ.